ຂໍນອບນ້ອມແດ່ພະລັດຕະນະໄຕ ພະພຸດທະເຈົ້າ ແລະ ພະທຳມະເຈົ້າ ແລະ ພະສັງຄະເຈົ້າ ຈົ່ງມີແດ່ຂ້ານ້ອຍ. ຂໍນອບນ້ອມແດ່ຄູບາອາຈານ ແລະ ສາມະເນນ ແລະ ພໍ່ຄ້າແມ່ຄ້າຍາດໂຍມ ຜູ້ມີການ ຢາກມີຄວາມຮູ້ ແລະ ຍັງບໍ່ມີຄວາມຮູ້ເທື່ອ ແລະ ຍັງມີປັນຍາໜ້ອຍ ແລະ ຍັງມີປັນຍາຫຼາຍ. ບາງສິ່ງທີ່ເຮົາຮູ້ແລ້ວ ບາງທີຄົນທີ່ຍັງບໍ່ຮູ້ເນາະ ເຮົາຈະມາຟັງຄຳສອນຈາກພະພຸດທະເຈົ້າເພິ່ນຕັດໄວ້ເນາະ ເຈົ້າເພິ່ນ ເຮົາໄປຟັງກັນເລີຍ. ກຳກິເລດແມ່ນຫຍັງ? ເພິ່ນຖາມມາວ່າກຳກິເລດແມ່ນຫຍັງ? ໃຫ້ຕອບວ່າເນາະ ກຳກິເລດແປວ່າກຳທີ່ເປັນເຄື່ອງເສົ້າໝອງເນາະ. ເຮົາໄປຟັງພ້ອມກັນເນາະ ຄວາມໝາຍວ່າກຳກິເລດແມ່ນຫຍັງ? ເຮົາມາທຳຄວາມເຂົ້າໃຈກັນ. ກຳກິເລດ ແປວ່າກຳເຄື່ອງເສົ້າໝອງ. ກຳກິເລດໝາຍເຖິງການກະທຳທີ່ເປັນເຫດໃຫ້ຜູ້ທຳເສົ້າໝອງ, ທຳໃຫ້ມົວໝອງ, ໝອງເສົ້າ, ທຳໃຫ້ເສຍຫາຍ, ທຳໃຫ້ຊີວິດຕົກຕ່ຳ, ຈົນເຖິງທຳໃຫ້ຕົກໄປສູ່ອະບາຍ, ຈັດເປັນການກະທຳບາບ, ເປັນສຸດຈະລິດ. ກຳກິເລດມີສີ່ຢ່າງເນາະ, ຄືຫ້າຢ່າງກໍດີ, ຫົກຢ່າງກໍດີ. ເຮົາມາຮູ້ຄວາມໝາຍວ່າ ມີສີ່ຢ່າງ ມີຫຍັງແດ່? ໜຶ່ງ ປານາຕິບາດ ຄືການຂ້າ ຄືການເຮັດຊີວິດຜູ້ອື່ນຕົກຕ່ຳ ຫຼືວ່າເຮັດໃຫ້ຜູ້ອື່ນເດືອດຮ້ອນ ວ່າຂ້າທັງຄົນ ຂ້າທັງ ສາມາດບຽດບຽນ ທໍລະມານຄົນອື່ນເນາະ. ອັນນີ້ຄືການບາບກິເລດຂໍ້ທີໜຶ່ງ. ຂໍ້ທີສອງ ອະທິນນາທານ ຄືການລັກ ການກັບໂກຍເອົາຂອງຜູ້ອື່ນ, ສໍ້ໂກງ, ລັກຂອງຄົນອື່ນ, ໂລບຢາກໄດ້ຂອງຄົນອື່ນເນາະ ຫຼືວ່າຍຶດຊັບຂອງຄົນອື່ນມາເປັນຂອງຕົວເອງກໍດີ. ຄືການລັກໂດຍບໍ່ຊອບທຳເນາະ. ການທີ່ວ່າຄົດໂກງ ຄືການລັກກໍດ້ວຍ ເອົາມາດ້ວຍຄວາມບໍ່ໄດ້ອະນຸຍາດຈາກຄົນອື່ນເນາະ. ອັນນີ້ຄືວ່າຂໍ້ທີໜຶ່ງ ເປັນໂທດຂໍ້ທີສອງເນາະ. ໂທດຂໍ້ທີສາມ ກາເມສຸມິດສາຈານເນາະ, ການປະພຶດຜິດໃນກາມ, ການນອກໃຈຜົວ ຫຼືວ່າການນອກໃຈພັນລະຍາ ຫຼືວ່າການມີຊູ້ກັບພັນລະຍາຄົນອື່ນ ຫຼືວ່າຄົນອື່ນລັກລອບຍິນຊູ້ກັບຜົວຄົນອື່ນເນາະ. ອັນນີ້ຄືການນອກ ເມື່ອຈິດແຕກຕາຍດັບປາຍໄປ ຍ່ອມເຂົ້າເຖິງອະບາຍ, ຍ່ອມໄປເປັນເປດເນາະ, ມີຮູບຮ່າງເໝືອນບໍ່ມີເສື້ອ ບໍ່ມີຜ້າ, ມີແຕ່ໃຫ້ເຮົາຄິດເອົາເອງເນາະວ່າເປັນແນວໃດໂທດຂອງມັນ. ແຕ່ວ່າເຮົາບໍ່ເຫັນໂທດຂອງມັນ ແລະ ເຮົາຈຶ່ງລະເມີດ ເຫັນໂທດຢູ່ ແຕ່ອອກມາກໍຕັ້ງໃຈເຮັດເນາະ. ອັນນີ້ກໍຄືໂທດຂອງຂໍ້ທີໜຶ່ງ. ໂທດຂໍ້ທີສາມ ຄືເປັນໂລກເອດເນາະ, ເປັນໂລກເອດ ຮັກສາບໍ່ເຊົາເນາະ. ສີ່ ມຸສາວາດ ຄືການພູດເທັດ. ການພູດເທັດມີຈຳແນກໄວ້ເປັນສີ່ຂໍ້ເນາະ, ບໍ່ແມ່ນຈະຂີ້ຕົວະຢ່າງດຽວ, ແຍກອອກມາເປັນສີ່ຂໍ້. ຂໍ້ທີໜຶ່ງຄືວ່າ ຂີ້ຕົວະເນາະ ການຕົວະລໍ້ຫຼິ້ນ. ຄັນຕົວະນີ້ ຕົວະແລ້ວມັນເກີດຜົນຮ້າຍ ມັນຈະສົ່ງຜົນ ເຮົາບໍ່ໄດ້ເຮັດຊົ່ວ ເຂົາກໍວ່າເຮົາເຮັດຊົ່ວ ເຮົາບໍ່ໄດ້ເວົ້າ ເຂົາກໍວ່າຕູ້ເຮົາເວົ້າ ມັນຈະສົ່ງຜົນກຳແນວນີ້ມາເນາະ ມັນຈະສົ່ງຜົນກຳໂຕນີ້ມາເນາະ. ອັນນີ້ກໍເປັນໂທດຂອງການຂີ້ຕົວະເນາະ. ໂທດຂໍ້ຂີ້ຕົວະທີສອງຄືວ່າ ສໍ້ສຽດ ຄືການເວົ້າເຮັດໃຫ້ສອງຄອບຄົວແຕກແຍກ ເຮັດໃຫ້ໝູ່ຄູ່ແຕກແຍກກັນ ເຮັດໃຫ້ຜູ້ອື່ນຜິດໃຈກັນ ເອົາຄວາມຜູ້ນີ້ໄປເວົ້າໃຫ້ຜູ້ນັ້ນເຂົ້າໃຈຜິດ ເອົາຄວາມຜູ້ນີ້ມາເວົ້າໃຫ້ຜູ້ນີ້ ໃຫ້ຜູ້ອື່ນເຂົ້າໃຈຜິດ ເຮັດກໍຕ່າງຝ່າຍຕ່າງຜິດໃຈກັນ ເອີ້ນວ່າມີໂທດ. ໂທດຂໍ້ທີສາມ ຄືວ່າການເວົ້າຄຳຫຍາບ ການເວົ້າຄຳທີ່ບໍ່ສຸພາບ ເວົ້າຄຳແຂງກະດ້າງ ບໍ່ມີຫາງສຽງ ເວົ້າຄຳເປັນ ຜູ້ອື່ນຟັງແລ້ວບໍ່ສະບາຍໃຈເນາະ. ໂທດຂໍ້ສຸດທ້າຍ ຄືວ່າການທີ່ເວົ້າບໍ່ມີສາລະ ຢາກເວົ້າຍາມໃດກໍເວົ້າ ຈັກຜູ້ຟັງຈະຟັງບໍ່ຟັງກໍບໍ່ຮູ້ ພໍພຽງຈະໄດ້ເວົ້າ ເອົາໄປເອົາມາເຂົາເກີດຄວາມລຳຄານເນາະ ແຕ່ເວົ້າບໍ່ຮູ້ເວລາການເວົ້າ ເວົ້າບໍ່ຮູ້ເວລາ ບໍ່ຮູ້ກະ ບໍ່ຮູ້ສາລະເວລາເນາະ ຈັບອົກຈັບປາຍບໍ່ໄດ້ເນາະ ເປັນຄົນທີ່ເວົ້າ. ອັນນີ້ມາຈຳແນກວ່າ ກຳກິເລດ ຄຳສັ້ນໆ ຄືວ່າໂທດຮ້າຍ ໃຈຢາກ ມາກຮັກ ປາກຊົ່ວ ເພິ່ນວ່າ ໃຈມາກຮັກ ປາກຊົ່ວເນາະ. ກຳສີ່ຢ່າງທີ່ນັກປາດບໍ່ສັນລະເສີນ ບໍ່ສະໜັບສະໜູນ ບໍ່ສະໜັບສະໜູນໃຫ້ທຳ ແຕ່ແນະນຳໃຫ້ງົດເວັ້ນເດັດຂາດ ເພື່ອຊີວິດຈະບໍ່ໄດ້ເສົ້າໝອງ ບໍ່ເສຍຫາຍ ບໍ່ຕົກຕ່ຳເນາະ ຄືທຳມະເອົາມາກ່າວມື້ນີ້ ອະທິບາຍກຳກິເລດ ເຮົາຮູ້ແກ່ໃຈວ່າອາຈານກໍແນະນຳ ແຕ່ວ່າຄຳແນະນຳຂອງເພິ່ນກໍຢາກໃຫ້ເຮົາງົດເວັ້ນ ບໍ່ຢາກໃຫ້ເຮົາເປັນຄົນແບບນັ້ນ ຢາກໃຫ້ຊີວິດຂອງເຮົາຈະເລີນ ແຕ່ວ່າເຮົາຈະບໍ່ເອົາ ອຸປະມາແກ່ວ່າ ແມ້ຈະວ່າຂອງຫວານຢູ່ຕໍ່ໜ້າແທ້ໆ ເຮົາກໍຍັງບໍ່ຈັບກິນ ເຮົາກໍບໍ່ເອົາມືໄປຈັບມາຍັດໃສ່ປາກ. ຄັນຄົນມີປັນຍາເນາະ ເຂົາຈະເອົາຈັບມາຢູ່ ເອົາຂອງຫວານຂອງອະລ່ອຍຢູ່ຕໍ່ໜ້າ ຫວານໆແຊບໆ ເຂົາກໍຈັບມາກິນ ດ້ວຍຄວາມບໍ່ລັງເລສົງໄສ ນະ ຈັບມາກິນ ມັນເກີດຫຍັງ? ເກີດຜົນໄດ້ດີ ມີສຸກ ໄດ້ເຂົ້າໃຈສັດຈະທຳຄຳສອນ ໄດ້ມີດວງຕາເຫັນທຳເນາະ. ອັນນີ້ຄືຄຳສອນເຮົາມາກ່າວມື້ນີ້ ຝາກໄວ້ແກ່ຄູບາອາຈານ ແລະ ສາມະເນນເນາະ ແມ່ຂາວພໍ່ຂາວ ເພື່ອໄປນຳໃຊ້ຊີວິດ ຊີວິດຂອງເຮົາຈະດີຫຼືບໍ່ດີ ມັນກໍຂຶ້ນການກະທຳຂອງເຮົາ. ສາທຸອະນຸໂມທະນາບຸນກຸສົນ ຜູ້ໃດເຂົ້າມາຟັງຄລິບນີ້ເນາະ.